ເປັນລືສີ. ສ່ວນວ່ານາງມັດທີກະທ່ຽວດົງດອນໄມ້ ໄປຫາຂຸດມັນອ່ອນຢູ່ໃນດອນ ຫາມັນປ່າ ຜົນຜະລາໝາກໄມ້ ມັນໝູ່ຄູ່ສູ່ອັນ. ສ່ວນວ່າຂອງສັນນັ້ນພຽງພໍບໍ່ອຶດຢາກດອກພໍ່ເອີຍ ແຕ່ຫາກປຽບບໍ່ໄດ້ຄືຄາວກີ້ຢູ່ນະຄອນ ເຖິງຍາມນອນບໍ່ມີຜ້າ ກຳພະລາມາຕຸ້ມຫົ່ມ ໜາວຫົວລົມມາລວງຕ້ອງ ກາຍສະຫວັນວ່າສັ່ນເຊັນ ຄິດເຫັນຄາວຢູ່ບ້ານສະເຫວີຍເມືອງຕຸ້ມໄພ ພໍປານຕາຍແລ້ວເກີດໃໝ່ ພຸ້ນລະຕິລູກແກ້ວແນວສ້າງຄູ່ສູ່ອັນນາ. ພໍ່ແມ່ເອີຍ ການທີ່ພໍ່ແມ່ເດີນດຸງດັນນັ້ນເຂົ້າປ່າໄພໜາ ຕາມມາຄາຍາວໄກ ຄັນດ່ວນມາເຖິງພີ້ ມີອັນໃດໃຄ່ເວົ້າ ແນວໃດໃຄ່ວ່າ ໂປດວ່າມາສາທໍນາ ຈັ່ງມາເຂົ້ານາ ສູ່ປ່າເຂົາອັນໃດເຈົ້າ ໃຫ້ວ່າມານັ້ນລະນາ ພໍ່ແມ່ເອີຍ ເນາະ. ຈັ່ງຊັ້ນລະພໍ່ແມ່ເອີຍ ການຢູ່ດົງຢູ່ປ່າມັນກໍທຸກຍາກລຳບາກເຫຼືອຫຼາຍ ບໍ່ຄືນອງວຽງວັງຢູ່ນະຄອນກຸງກວາງ. ແຕ່ວ່າມາເຖິງແລ້ວ ກາງດົງແຮມປ່າ ຈຸດປະສົງທີ່ພໍ່ມາ ຂໍໃຫ້ໄຂຂ່າວເວົ້າ ຂໍລອງເວົ້າສູ່ຟັງເບິ່ງນາ ມັນໄປຈັ່ງໃດມາຈັ່ງໃດພໍ່ເອີຍ ເວົ້າສູ່ຟັງແດ່. ດູລາພະຍາເວນ ກຳນັບແຕ່ລູກພາກຫ້ອງນະຄອນກວາງແມ່ນເກົ່າຫຼັງ ຂອງອີ່ຫຍັງທັງສິ້ນບໍ່ເໝືອນຄາວລູກຍັງຢູ່ ລູກຄຳເອີຍ ມີແຕ່ຄວາມໂສກເສົ້າ ຄິດເຖິງເຈົ້າຜູ້ຈາກນີ້ ວຽກກະທຳການສ້າງອັນນາສວນແລະຮົ້ວໄຮ່ ກໍບໍ່ລຸລາບໄດ້ ຝົນຟ້າບໍ່ຄ່ອຍດີ ປານິໂສເຊົາຂ້າບໍ່ໄຫຼມາລົ້ນຫຼັງ ເໝືອນລູກຍັງຕອມຕົວ ມັນເປັນເຈົ້າກະນັງປອງ ອັນວ່າຊ້າງແລະມ້າ ພ້ອມພຳພົນທະຫານ ຍັງເອົາຈິດຕະການນັ້ນດັ່ງເດີມບໍ່ມີໜ້ອຍ. ທຸກວັນນີ້ພໍ່ຍັງພາຄົນສ້າງຄວາມຈະເລີນບໍ່ຄືເກົ່າ ແຕ່ວ່າສັບພະໂລກບໍ່ເຂົ້າບໍ່ມາໃກ້ບຽດບຽນ. ອາວ່າມານດາເຈົ້າພຸດສະດີກໍເໝືອນພໍ່ ບໍ່ໄດ້ມີພະຍາດໄຂ້ອັນເຂັນຮ້າຍກະພາຍນີ້ ດ້ວຍເດດບາລະມີເຈົ້າພະຈອມທຳຊົງເຫຼືອມ ປະຊາຊົນໄຟຟ້າສະບາຍສຽງອັນທົ່ວແດນ. ຄາວນີ້ພໍ່ໄດ້ຈາກແວ່ນແຄວ້ນອັນກຸງໃຫຍ່ປະເສດໄຊ ພ້ອມໄພພົນເສນາ ປ້າແມ່ເມືອງ ແລະ ຊາວຂ້າມ ຂໍວ່າໂທສະສຽງອັນສູນເສຍຫາຍຫ່ວງລູກເອີຍ ຄວາມສັບສໍທັງປວງ ລູກໄດ້ຄົນລ່ອງນ້ຳທະເລກວ້າງບໍ່ໃຫ້ຍັງ ພໍ່ແມ່ຢູ່ບໍ່ໄດ້ຈຶ່ງພ້ອມໄພພົນທະຫານ ບັນດິຕາອາຈານມາວິງວອນພະອົງເຈົ້າ ໂຊກດີມາເຖິງເທົ່າວົງກົດເຂົ້າອັນກວ້າງໃຫຍ່ ຈຶ່ງແຕ່ງຂັນດອກໄມ້ອັນໄດ້ຫັນຄູ່ລະແສນ ມີທັງຂັນເງິນພ້ອມ ມາລາຫອມດວງດອກ ເສນາຊອກຄິດຄົ້ນ ມາວອນໄຫວ້ລາທະນາ ພາກັນຍໍຍົກຂຶ້ນແມ່ນພຽງຕາຍັງວ່າຕ່ຳ ຈຳຕ້ອງຍົກໃສ່ຄິ້ວ ປະນົມນິ້ວແລ້ວກ່າວຈາ ຂໍສົມມາລືສີເຈົ້າອັນຈອມທຳພະຍາເວນ ໂທດໄດ້ເນລະເທດເຈົ້າໃຫ້ໄກຫ່າງອັນຫ່າງວາ ພະອົງທັງສ້າງອັນມົງຄົນຕົວປະເສີດ ກະເລີຍເກີດແຕກບ້າງ ໃຜກະເວົ້າວ່າບໍ່ດີ ບັດນີ້ນັ້ນເຖິງ 7 ເດືອນຖ້ວນ ນັ້ນໂທສາສູນເປົ່າ ຈຶ່ງໄດ້ເຕົ້າໄຟຟ້າມາຂໍນ້ອມແມ່ນແນວວົນ ຂໍອະໂຫສິຖອນ ຢ່າເປັນບາບເວນກຳ ບໍ່ໄດ້ເຈດຕະນາທຳໃຫ້ລູກໄຮ້ໄກບ້ານ ເປັນດ້ວຍເທວະດາເຈົ້າບັນດົນໃຫ້ພວກໄພ ພໍໃຫ້ພໍຂັບໄລ່ເຈົ້າອັນຈອນຮ້າງແມ່ນຮ້າງປາງ ເພື່ອຈະໄດ້ກໍ່ສ້າງອັນສົມໂພດໂພທິຍານ ບຸນສົມພັນແຕ່ປາງຫຼັງອັນແຕ່ງແປງຈັ່ງເປັນໄດ້. ບັດນີ້ກໍຫາກສົມພະໄທປອງ ເທວະດາປັນປອງ ທົ່ວຫົວເມືອງກະຍົກຍ້ອງ ອັນຫວັງສົນແມ່ນຮົ່ມເງົາ ຝູງຂ້າຂໍເຊີນເຈົ້າອັນສີໄພພະຍາເວດ ໃຫ້ລາເພດຜະໜວດໄວ້ ໃຫ້ຄືນເຂົ້າສູ່ນະຄອນ. ລູກຫຼານເອີຍ ສູ່ມື້ນີ້ພໍ່ໃຫ້ຮ່ຳນຳພະອົງ ຢ້ານແຕ່ຊົງຄວາມທຸກຢູ່ໃນໄພກວ້າງຂວາງ ສັດເຊື້ອ ເສືອ ຊ້າງ ຊ້າງໃຫຍ່ ຍຸງ ແລະ ອີນ ຊິກິນເຈົ້າຢູ່ໄພ ພະບາດໄທ້ຊິທົນເວທະນາທຸກ ຄຸມຂ້າອຸກໃນໃຈ ຄິດນຳພະອົງເຈົ້າ ກັບທັງເໜືອຫົວເຫງົາ. ຜຸດສະດີຜູ້ເປັນແມ່ ເຈົ້າກໍມາພຳພ້ອມ ຮຽກເຊີນເຈົ້າເຂົ້າສູ່ເມືອງ ລູກຄຳເອີຍ. ດູລາ